ບັນຊວນ. ສະບາຍດີ. ໂດຍ ບັນຊວນ. ແມ່ນຫຍັງອັນນີ້ຫະ ສາວນາງ? ໄຂ່ມົດແດງ. ໄຂ່ມົດແດງ. ແມ່ນ. ວ້າໂຕ ສະບາຍດີອ້າຍ ສະບາຍດີ. ໂດຍ ທີມງານ ພີ່ນ້ອງເອີຍ. ເອົາມາຫຍັງໄຂ່ມົດແດງນະ? ອໍ ມາໃຫ້ພໍ່ໃຫຍ່ ມາຂາຍໃຫ້ພໍ່ໃຫຍ່. ແມ່ນ. ໂດຍ ສະບາຍດີເອື້ອຍ. ອໍ ລົດຊາວນາງ ພໍ່ແມ່ພີ່ນ້ອງເອີຍ. ອໍ ລົດຊາວນາງ ແດງນັກສູ້ຜູ້ຍິ່ງໃຫຍ່. ແມ່ນ. ໄປ ສາວນາງ ໄປ ພຸ້ນແຫຼະ. ສາວນາງຄົນງາມ ພໍ່ແມ່ພີ່ນ້ອງເອີຍ. ໂຊນະ ສຽມາ ໄປ ໄປ ໄປ. ແສນໜຶ່ງວະ 10 ກວ່າແລ້ວວະ. ເຮັດເອົາ ປ້າໃສ່ຕູ້ເຢັນຕ້ອງເສຍເດີ ມັນນານຢູ່ຕູ້ເຢັນ. ໃສ່ຕູ້ເຢັນໄວ້ເດີພໍ່ໃຫຍ່ເດີ. ອໍ ໃຫ້ເຈົ້າໃສ່ຕູ້ເຢັນ. ໃສ່ອັນໄຂ່ມົດແດງນະ ເຮັດມື້ນີ້. ປໍໂຕ ພໍ່ໃຫຍ່ ຂອງແຊບພໍ່ໃຫຍ່ແຫຼະ ພໍ່ໃຫຍ່ເນາະ. ກໍເຮັດກິນກາງເວັນນີ້ແຫຼະ. ສະບາຍດີ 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 ສະບາຍດີ. ມື້ນີ້ເປັນຈັ່ງໃດ ສາວນາງມີຫຍັງມາ? ມີໄຂ່ມົດແດງ. ກັບຫຍັງແດ່? ນ້ຳຄາລາບາວບໍ່? ແມ່ນບໍ່ ຄາລາບາວ? ກັບຫຍັງແດ່? ສະປອນເຊີບໍ່ ໄປຝາກພໍ່ໃຫຍ່? ແມ່ນໆ. ໂອ້ ສາວນາງລາວກໍຊື້ສະປອນເຊີກັບກະທິງແດງໄດ໋ນັ້ນໄດ໋. ກະທິງແດງຂວດໜຶ່ງ. ໂອ້ ແມ່ນຫັ້ນແຫຼະ ສ່ຳນີ້ແຫຼະ. ສາວນາງມັນທຳມະດາແລ້ວ ຊື້ສອງຂວດ. ແມ່ນ. ແຕ່ວ່າໃຫ້ພໍ່ໃຫຍ່ນັອກໄປເລີຍແລ້ວ. ບໍ່ ສາວນາງ ພໍ່ໃຫຍ່ນັອກ. ຟັງ ພໍ່ໃຫຍ່ນັອກເອັມ. ຂ້ອຍຢາກຖາມເຈົ້າ. ຖາມແລ້ວ. ອັນນີ້ເຈົ້າຈິງໃຈດີຫຼືບໍ່ ຈັ່ງຊື້ມາຕ້ອນມາຝາກຂ້ອຍ? ອ້າວ ກໍແມ່ນແຫຼະເນາະ ກໍຈິງໃຈ. ຄັນບໍ່ຈິງໃຈໃຜຊິຊື້ມາ? ບັດຂ້ອຍຖາມເຈົ້າຄືນ ເຈົ້າຄືວ່າບໍ່ຈິງໃຈກັບຂ້ອຍ? ຢາກໃຫ້ໄປຂໍກັນມາກ່ອນ ມັນຊິເປັນຫຍັງ? ເລີ່ມເບິ່ງກ່ອນ ເຮົາກໍແຊບສາວກໍຍັງມາລົມກັນກ່ອນ. ເທື່ອທີສາມເດີ ເຈົ້າມານີ້ເດີ. ໂດຍ. ມາຫາຂ້ອຍເທື່ອທີສາມນີ້ໄດ໋ ບໍ່ແມ່ນວ່າອັນເທື່ອໜຶ່ງເທື່ອດຽວເດ້ນີ້. ທີສາມຍັງບໍ່ຕົກລົງ ຍັງບໍ່ໄດ້ຢູ່ແມ່ນບໍ່ແຫຼະ? ບໍ່ ກໍເບິ່ງກັນກ່ອນເນາະ. ກໍວ່າຈັກປີເບິ່ງໄປນີ້ ຈັ່ງຊິຕົກລົງໄດ້? ສອງສາມສີ່ມື້ພຸ້ນແຫຼະ. ຮະ? ສອງສາມສີ່ມື້ພຸ້ນແຫຼະ. ສອງສາມສີ່ມື້ພຸ້ນ. ແມ່ນ. ກໍເລີຍວ່າປີ ບໍ່ແມ່ນເນາະ. ບໍ່ຮອດປີດອກ. ເອີ. ໃຜພໍ່ໃຫຍ່ໂທມາ? ຈັກ. ອາໂລ ສະບາຍດີ. ສະບາຍດີ. ເຂົາຊິຂຶ້ນມາເອົາເອງບັດ ຕາມເຈົ້າແຫຼະ. ເປັນຈັ່ງໃດສາວ? ບໍ່ໄດ້ເປັນຫຍັງ. ສາວນາງ ຊິເປັນຫຍັງເນາະ? ມື້ນະມາບໍ່ໄດ້ກິນຕົ້ມປາເນາະ ແຊບຄັກເລີຍເນາະ. ເອີ ມື້ນີ້ຊິໃຫ້ລາວອັນນີ້ ໝົກໄຂ່ມົດແດງໃຫ້ກິນມື້ນີ້. ໝົກບໍ່? ໝົກໃສ່ປາບໍ່? ໝົກໃສ່ປາ ປາຄໍ່ມື້ນັ້ນ ໝູ່ເຈົ້າແມ່ນຍັງຢູ່ໃດ໋ ຂ້ອຍບໍ່ໄດ້ກິນໃດ໋. ຍັງຢູ່ບໍ່? ຍັງຢູ່. ມັນບໍ່ຕາຍນະ. ຕາຍແລ້ວ ຂ້ອຍເອົາມາຕູ້ເຢັນ. ເຮັດແລ້ວຍັງບໍ່ໄດ້ເຮັດ ຍັງບໍ່ໄດ້ເຮັດບໍ່? ບໍ່ໄດ້ເຮັດຫຍັງແລ້ວ ບໍ່ໄດ້ຊອກ ບໍ່ໄດ້ຢະຫຍັງຈັກດີເດ້ ປາແມ່ນຫັ້ນແຫຼະ. ບັດນັ້ນກະໃຫ້ຊາວນາງຂຶ້ນໄປໝົກແລ້ວມາດັງໄຟ ອັນບໍ່ແກງແລ້ວໝົກໃສ່ ອັນນີ້ເອົາຕອງກ້ວຍນະໄປໝົກ. ໂອ້ ກິນ ກິນນັ້ນແຫຼະເນາະ. ຈັ່ງຊີ້ແຫຼະ ຄັນເວົ້າແຫຼະເນາະ ບໍ່ແມ່ນນະ ຂ້ອຍຈັ່ງວ່າໝູ່ເຈົ້າມາຫຼິ້ນນີ້ກະໃຫ້ເວົ້າຕາມສິນທຳ ກັນບໍ່ໃຫ້ນອກຂ້ອຍເວົ້າຫັ້ນນະ. ອັນນີ້ບັດເວົ້າບັດເດືອຈັ່ງຊີ້ແຫຼະ ບັດເວົ້າໄປແຫຼະ. ບໍ່ແມ່ນວ່າອັນນັ້ນ ສະຫຼາຍປ້າຍສີ ເຂົາກໍຮູ້ຈັກ ຄົນເວົ້າສິນທຳ ຫຼືເວົ້າອີ່ຫຼີ ກໍຟັງເອົານຳກັນນີ້ແຫຼະ. ຜິດຫຼືຖືກ ເຂົາຈັ່ງວ່າໝໍນັ້ນຢູ່ບ້ານໃດ ບ້ານໂຄກ ຂ້ອຍກໍບອກໂລດແຫຼະ ເຮັດໃດກໍແລ້ວແຕ່ວ່າ ບໍ່ແມ່ນເຮົາຊິໄປບອກຄວາມເວົ້າໝູ່. ເຮັດຫຍັງກໍດີ ແລ້ວແຕ່ໝູ່ ເວົ້າຖືກສິນທຳ. ພໍ່ໃຫຍ່ ອັນນີ້ຊິເຮັດເລີຍບໍ່ອັນນີ້ຮະ? ເຮັດໃດ? ຊິກ້ອຍເລີຍບໍ່ ຫຼືວ່າ? ເອີ ກ້ອຍຫັ້ນແຫຼ້ວ ໃຫ້ ແລ້ວ ອັນນີ້ແຫຼະກໍໃຫ້ສະໜຸກເຮັດກິນ. ເຮົາເຮັດບໍ່ເປັນນະ. ເຮົາກໍເຮັດ ຄືໄດ້ຈ້ະພໍ່ໃຫຍ່ ກະແຕເບິດແລ້ວບໍ່ ກະແຕນະ? ຍັງໃດ ກະແຕກໍຍັງຫັກ. ເອີ ຂ້ອຍກິນແລ້ວຂາມັນນະ ຂາໜຶ່ງ. ເອົາ ກິນຂາມັນແຫຼະ. ເອີ ກິນຍັງແຕ່ທັງພາຍຫົວມັນແຫຼະ ໄກ່ກໍຍັງຫັ້ນ. ໄກ່ກໍຍັງຢູ່. ຍັງ. ໂອ້ ຊີ້ນກໍມີຫັ້ນ ກໍຊື້ມາວານນີ້. ເອີ ຊື້ຊີ້ນໂລໜຶ່ງຫັ້ນ. ຢູ່ຜູ້ດຽວນີ້ຕັ້ງສະບາຍເລີຍເນາະພໍ່ໃຫຍ່ເນາະ. ກິນກະແຕເປັນຫຍັງ ມັນບໍ່ວ່າແຕ່ຜູ້ດຽວ ຕັ້ງແຕ່ເມຍໄດ້ໄປມາ ຂ້ອຍກໍບໍ່ເຄີຍອຶດທ້ອງກິນຈັກເທື່ອດອກ. ເພາະຢູ່ສອງຄົນເນາະ ຊີ້ນໂລໜຶ່ງໃຜຊິກິນຄາບໜຶ່ງເບິດ? ສອງຄົນນັ້ນ ໂອ້ຍ ສາມມື້ພຸ້ນຈຶ່ງເບິດ. ຂ້າໄກ່ໂຕໜຶ່ງກໍສາມສີ່ມື້ຈັ່ງໄດ້ເບິດໄດ໋ ບໍ່ແມ່ນເວົ້າອັນນັ້ນໄດ໋. ຈຳບໍ່ພໍກັນ ສາວມາແຕ່ປາກຊ່ອງຫັ້ນ ລາວກໍຊື້ໄກ່ປີ້ງມາໃຫ້ໂຕໜຶ່ງບັກໃຫຍ່ຫັ້ນຢູ່ໃນຕູ້ ໂອ້ ກໍຍັງບໍ່ໄດ້ເບິດ. ນ້ຳຫອມໄປຫຍັງ ຂອງກິນນະ. ໂອ້ ຂ້ອຍບໍ່ແມ່ນວ່າຂ້ອຍຊິກິນອັນນັ້ນດອກ. ຂອງກິນ ກິນ ປະຢັດເນາະພໍ່ໃຫຍ່ເນາະ. ມັນບໍ່ແມ່ນປະຢັດໃດ໋ ກິນຈົນອີ່ມ. ມັນຫາກມັນບໍ່ເບິດ ກິນຜູ້ດຽວເນາະ. ຄືກັນກັບເຂົ້ານະ ມາຖ້ວຍໜຶ່ງ ຖ້ວຍປາຍນະ. ກິນເທິງເຊົ້າເທິງແລງເທິງໝາອີກ ໝາກໍສາມໂຕ. ໂຕແຊວໆເລີຍເນາະ. ເບິ່ງກວ່າຫັ້ນ ໝາເຖິກນ້ອຍໃຫຍ່ປານໃດ ອອກລາກຢູ່ຫັ້ນ. ຍັງບໍ່ເບິດ. ບາດນີ້ ອັນນີ້ເດ້ຈ້າພໍ່ໃຫຍ່ ຊິເຮັດເອງບໍ່ ຊິກ້ອຍເອງ ກ້ອຍເອງກໍເປັນບໍ່ພໍ່ໃຫຍ່? ໂອ້ ບໍ່ ຄັນວ່າກິນຜູ້ດຽວນະ ບໍ່ກ້ອຍໄດ໋. ເຮັດໄດ້ພໍ່ໃຫຍ່ນະ? ຂ້ອຍແຕ່ງແຈ່ວແລ້ວຂ້ອຍເອົາຜັກຫໍ່ກິນໂລດ. ຜັກຂີ້ເມັກກໍມີ ຜັກສະຫຼັດ ຜັກຫຍັງມີຄົບຢູ່ໃນຕູ້ນະ. ໄປກິນກັບຊາວນາງກໍຊິເບິດຢູ່ດອກເນາະ. ແມ່ນຫັ້ນແຫຼະ. ເຈົ້າກິນຂ້ອຍກິນມັນເບິດເດ້. ຊິກິນນຳເພິ່ນຢູ່ບໍ່? ໂອ້ຍ ຄັນກິນຕອນນີ້ກິນໄດ້ຢູ່ ຄັນຕອນໜ້ານະບໍ່ໄດ້ກິນນຳເມືອເນາະ. ບໍ່ໄດ້ ກ້ອຍເປັນຢູ່ບໍ່ຊັ້ນນະ? ເປັນຢູ່. ເປັນເນາະ ດຽວວ່າບໍ່ເປັນ ກ້ອຍກໍບໍ່ເປັນວ່າ. ເຈົ້ານະເອົາມາຂາຍເປັນແບບນີ້ນະ ເຈົ້າກໍເຄີຍກິນຕະຫຼອດຢູ່ບໍ່? ບາງເທື່ອກໍກິນ ບາງເທື່ອກໍບໍ່ໄດ້ກິນ. ປະຢັດນະ ນີ້ຢາກໄດ້ເງິນ. ແມ່ນ. ໄດ້ຫຼາຍປານໃດ ຂາຍໝູແດງໄດ້ບໍ່ຈັກ 2-3 ລ້ານ ໄປຂາຍຜ່ານມາ. ອໍ ກໍເວົ້າໄປເດີ ບໍ່ເຄີຍເນາະ. ຮອດອັນນີ້ບໍ່ 2-3 ລ້ານນະ ເທົ່ານັ້ນ. ບໍ່ໄດ້ ເພາະເຮົາຊື້ແປ້ງນົວນັ້ນແຫຼະ. ເພາະແຕ່ລະມື້ໄດ້ມື້ລະມົກບໍ່ ມື້ຫຼາຍຢູ່ບໍ່ແຕ່ລະມື້? ກໍໄດ້ຢູ່. ໄດ້ບໍ່ມື້ໜຶ່ງ? ໄດ້ເຕັມກະຊາກໍໄດ້ຢູ່ແສນປາຍ. ບໍ່ ແຕ່ລະມື້ຊ່ຳນີ້ໄດ້ບໍ່? ໄດ້ ກວ່ານີ້ອີກ. ໂອ້ ນັ້ນ ວ່ານີ້ມັນກໍແສນແລ້ວເນາະ ແສນປາຍເລີຍ ຂາຍໃຫ້ຂ້ອຍນີ້ກໍດີ. ແມ່ນເລີຍ. ຄົນຮູ້ຈັກກັນວ່າຊິເອົາກັນເປັນລູກເປັນເມຍຢູ່ ກໍຍັງຊິເອົາເງິນນຳກັນເນາະ ກໍທຳມະດາກໍມາສົ່ງຫ້ອງຢູ່ຫ້ອງກິນໃຫ້ລະຫວາ. ໃນນັ້ນແຫຼະມັນຈັ່ງວ່າເອົາກັນໄດ້ເນາະ ອັນນີ້ໂລດປະຢັດຫາແຕ່ເງິນ ແມ່ນຫຍັງກໍຢາກໄດ້ແຕ່ເງິນ. ເຮົາໃນຄົນມັນທຸກບໍ່ແມ່ນລວຍເນາະ ເຮັດໄດ້ ຂ້ອຍມັນລວຍຊະບໍ່ ດຽວນີ້ຈັ່ງວ່າຊື້ກິນ ບໍ່ເນາະ ບໍ່ໄດ້ກໍ ແຮງແຕ່ງແລ້ວ ລູກເມຍກໍບໍ່ມີ ຢູ່ຜູ້ດຽວກໍຄຶດອີຕົນ ອີດູຕົນໜ້ານີ້ກວ່າເຮີ້ຍເນາະ ເຫັນວ່າ ໂອ້ຍ ອ່ະເດີ ເຈົ້າບໍ່ມີເມຍ ເອົາກິນຊະ ຂ້ອຍຜູ້ຫາໄດ້ນີ້ ກໍຍັງໄຄລະບໍ່. ອັນນີ້ເພິ່ນວ່າມາຍາມໃດກໍຢາກໄດ້ແຕ່ເງິນ ເຕັມທີ່ດອກ ອັນນີ້ກໍດີ. ຄືສົງສານກັນແດ່ ຄົນບໍ່ມີເມຍເນາະ. ບໍ່ ຕອນນັ້ນເຈົ້າກໍບໍ່ໄດ້ໃຫ້ເນາະ ມື້ນັ້ນຫັ້ນ ກໍເວົ້າຊື່ໆເນາະ ເວົ້າແຕ່ປາກຊື່ໆ. ມາຊ່ຳກັນກັບຂ້ອຍຈ້າງມາ ເຈົ້າມາຫາຂ້ອຍ ຄັນພໍມົກພໍໃຈກໍໄປຫາກັນລະ ຄືຂ້ອຍໄປຫາເຈົ້າມື້ນັ້ນ ບໍ່ເຫັນເຈົ້າ. ມີແຕ່ຂ້ອຍແຫຼະໄປຫາເຈົ້າ ເຈົ້າບໍ່ໄດ້ໄປຫາຂ້ອຍ ຈະເວົ້າຕອນໃດ? ຄັນຂ້ອຍໄປຫາເຈົ້າ ເຈົ້າຊິໃຫ້ຊື້ບໍ່ໄຂ່ມົດ? ຂ້ອຍຊິໄປມື້ອື່ນ ໃຫ້ເຈົ້າຫາຖ້າ. ໂອ້ຍ ເວົ້າແມ່ ເວົ້າແມ່ ຄັນບໍ່ມີໄຂ່ມົດກໍເອົາໄກ່ໃຫ້ຂ້ອຍໂຕໜຶ່ງກໍເອົາ ຂ້ອຍຊິໄປກໍບໍ່ແລ້ວ ຊິມາຕົ້ມກິນຢູ່ຖຽງນາຂ້ອຍພີ້. ໃຫ້ບໍ່ໄກ່ໂຕໜຶ່ງໄປມື້ອື່ນ. ອ່ະ ຊື້ເອົາເນາະ. ຫາຊື້ເອົາ ນັ້ນ ເຫັນແລ້ວບໍ່ ບ້ານເຈົ້າ ລ້ຽງໄກ່ບໍ່ຊັ້ນນະ? ລ້ຽງໄກ່ ອຶດຫຍັງ. ມີຫຼາຍຢູ່ບໍ່ໄກ່ນັ້ນນະ? ມີຫຼາຍຢູ່ ປະມານ 20 ໂຕ ປະມານນີ້. ຮະ? 20 ໂຕ ໄກ່ ຫ້າໂຕ. 20. ເອີ 20 ກວ່າໄກ່ຂ້ອຍແລ້ວ ໄກ່ຂ້ອຍຊິວາງ 200. ບ່າວອັນນັ້ນຂໍມື້ນັ້ນຮັກ ຈັກມື້ໃດເພິ່ນຊິມາ ຂໍເພິ່ນບໍ່ມາເອົາ. ມີຄົນມາຂໍໄກ່ພໍ່ໃຫຍ່ບໍ່? ເອົາ ບ່າວອັນນັ້ນ ບ່າວແພດນ້ອຍ ເພິ່ນວ່າຂໍໄກ່ນຳ ຢາກໄດ້ເມືອລ້ຽງຈັກໂຕຈັກໃດ ຈົບຈັບມ້ຽນໃສ່ ພັດບໍ່ມີເບີ. ບໍ່ມີເນັດ ຈັບແລ້ວກໍປ່ອຍ ສາຍຊ່ຳນີ້ແຫຼະ ຍັງບໍ່ເຫັນມາ ແລ້ວກໍປ່ອຍ ບໍ່ໃຫ້ຊື້ດອກວ່າໄກ່ດຳໂຕສອງໂຕນັ້ນ ໃຫ້ມາລ້ຽງຢູ່ ແນວນັ້ນດອກ.